ໃນວັນທີ 13 ສິງຫາ 2026 ລາວໂທລະຄົມສາຂາແຂວງຫຼວງນ້ຳທາ ມອບເຄື່ອງອຸປະໂພກບໍລິໂພກບ້ານນ້ຳດີ ແລະ ບ້ານປ່າປົວ ເມືອງຫຼວງນ້ຳທາ ຕາງໜ້າຜູ້ບໍລິຫານ ແລະ ພະນັກງານລາວໂທລະຄົມແຂວງຫຼວງນ້ຳທາ ລົງພື້ນທີ່ຕົວຈິງ ແລະ ນຳເອົາເຄື່ອງຊ່ວຍເຫຼືອ ເຊິ່ງປະກອບມີເຂົ້າສານ, ອາຫານແຫ້ງ, ນ້ຳດື່ມ ລວມມູນຄ່າທັງໝົດ 28 ລ້ານກີບ ໄປມອບໃຫ້ແກ່ອຳນາດການປົກຄອງ ແລະ ປະຊາຊົນທີ່ໄດ້ຮັບຜົນກະທົບ. ການລົງພື້ນທີ່ໃນຄັ້ງນີ້ ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸ, ແຕ່ຍັງເປັນການສົ່ງມອບກຳລັງໃຈອັນອົບອຸ່ນ ໃນໂອກາດທີ່ລາວໂທລະຄົມກ້າວເຂົ້າປີທີ 30 ພວກເຮົາຍິ່ງໃຫ້ຄວາມສຳຄັນໃນການຕອບແທນສັງຄົມ. ຕະຫຼອດໄລຍະທີ່ຜ່ານມາ ບໍ່ໄດ້ເປັນພຽງຜູ້ໃຫ້ບໍລິການດ້ານການສື່ສານເທົ່ານັ້ນ, ແຕ່ພວກເຮົາຄືຄອບຄົວທີ່ຈະພ້ອມເຊື່ອມຕໍ່ທຸກການຊ່ວຍເຫຼືອ, ຄວາມຮັກ ແລະ ຄວາມອົບອຸ່ນ ໄປເຖິງທຸກພື້ນທີ່ໃນທົ່ວປະເທດສະເໝີມາ. ຂໍສົ່ງກຳລັງໃຈໃຫ້ກັບຄອບຄົວຜູ້ປະສົບໄພ ກັບຄືນສູ່ສະຖານະປົກກະຕິໂດຍໄວ. ສຳລັບຄໍລຳວັດທະນະທຳ ແລະ ທ່ອງທ່ຽວໃນມື້ນີ້ ທ່ານຜູ້ຊົມ ຈະພາທ່ານໄປຊົມບັນຍາກາດການທ່ອງທ່ຽວຢູ່ທີ່ປະເທດຫວຽດນາມ ຕໍ່ຈາກມື້ວານນີ້, ໂດຍສະເພາະແມ່ນການຂີ່ກະເຊົ້າທີ່ສູງທີ່ສຸດຂຶ້ນສູ່ພູບານາຮິວ. ຕິດຕາມວຽກງານດັ່ງກ່າວນີ້ໄດ້ເລີຍ. ສຳລັບພູບານາຮິວທີ່ດານັງ ປະເທດຫວຽດນາມ ຖືກຂະໜານນາມວ່າເປັນສະຫວັນເທິງເມກ, ໄດ້ດຶງດູດນັກທ່ອງທ່ຽວຈາກທົ່ວໂລກໃຫ້ມາສຳຜັດກັບດິນແດນທີ່ວ່າມະຫັດສະຈັນແຫ່ງດັ່ງກ່າວນີ້. ຈຸດເດັ່ນອີກໜຶ່ງສິ່ງທີ່ມີຊື່ສຽງຂອງບານາຮິວ ກໍແມ່ນການຂີ່ກະເຊົ້າຂຶ້ນສູ່ຈອມພູທີ່ສູງ 1,000 ກວ່າແມັດ, ເປັນກະເຊົ້າທີ່ວ່າຍາວທີ່ສຸດໃນໂລກ ແລະ ກໍເປັນໜຶ່ງໃນກິດຈະກຳທີ່ວ່າມີຄວາມຕື່ນເຕັ້ນທີ່ສຸດ. ຄວາມຍາວຂອງກະເຊົ້າແມ່ນ 5 ກິໂລແມັດກວ່າ ຈາກຕີນພູຂຶ້ນໄປ, ນັ່ງໄດ້ຫຼາຍສຸດແມ່ນ 10 ຄົນ, ໃຊ້ເວລາຂີ່ປະມານ 17 ເຖິງ 20 ນາທີ. ກະເຊົ້າບານາຮິວແຫ່ງນີ້ຕິດໜຶ່ງໃນສະຖິຕິຂອງໂລກທີ່ວ່າຍາວທີ່ສຸດ ແລະ ກໍສູງທີ່ສຸດ. ບັນຍາກາດຕອນຂີ່ຂຶ້ນໄປຈະເຫັນພູຜາປ່າໄມ້, ນ້ຳຕົກດ້ານລຸ່ມທີ່ວ່າມີຄວາມສວຍງາມຫຼາຍກວ່າ 5 ຫາ 10 ນາທີດ້ວຍກັນ. ເມື່ອເລີ່ມສູງຂຶ້ນຈະເຫັນເມືອງດານັງ, ອ່າວທັງໝົດ, ຖ້າມື້ຟ້າແຈ້ງໃສຈະເຫັນເຖິງທະເລ 10 ເຖິງ 17 ນາທີດ້ວຍກັນ. ແລ້ວກໍຈະເຂົ້າສູ່ໝອກເຢັນໆ ຄືລອຍຢູ່ໃນເມກ, ມີອາກາດທີ່ວ່າບໍລິສຸດ ແລະ ຈະແນມເຫັນເຮືອນແບບຢູໂຣບ, ບ້ານແບບຝຣັ່ງທີ່ວ່າມີຄວາມສວຍງາມ ຢູ່ເທິງຈອມພູທີ່ມີຄວາມສູງ 1,000 ກວ່າແມັດຈາກພື້ນດິນ, ເຊິ່ງວ່າມີຄວາມສວຍສົດງົດງາມ ຄືກັບດັ່ງສະຫວັນເທິງເມກກັນເລີຍທ່ານຜູ້ຊົມ. ໃນວັນທີ 13 ສິງຫາ 2026 ລາວໂທລະຄົມສາຂາແຂວງຫຼວງນ້ຳທາ ມອບເຄື່ອງອຸປະໂພກບໍລິໂພກບ້ານນ້ຳດີ, ບ້ານປ່າປົວ ເມືອງຫຼວງນ້ຳທາ ຕາງໜ້າຜູ້ບໍລິຫານ ແລະ ພະນັກງານລາວໂທລະຄົມແຂວງຫຼວງນ້ຳທາ ໄດ້ລົງພື້ນທີ່ຕົວຈິງ ນຳເອົາເຄື່ອງຊ່ວຍເຫຼືອ ເຊິ່ງປະກອບມີເຂົ້າສານ, ອາຫານແຫ້ງ, ເຄື່ອງດື່ມ ລວມມູນຄ່າທັງໝົດ 28 ລ້ານກີບ ໄປມອບໃຫ້ແກ່ອຳນາດການປົກຄອງບ້ານ ແລະ ກໍປະຊາຊົນທີ່ໄດ້ຮັບຜົນກະທົບ. ການລົງພື້ນທີ່ຄັ້ງນີ້ບໍ່ພຽງແຕ່ເປັນການຊ່ວຍເຫຼືອທາງດ້ານວັດຖຸ, ແຕ່ຍັງເປັນການສົ່ງມອບກຳລັງໃຈອັນອົບອຸ່ນ. ໃນໂອກາດທີ່ລາວໂທລະຄົມກ້າວເຂົ້າປີທີ 30 ພວກເຮົາຍິ່ງໃຫ້ຄວາມສຳຄັນໃນການຕອບແທນສັງຄົມ. ຕະຫຼອດໄລຍະທີ່ຜ່ານມາ ບໍ່ພຽງແຕ່ເປັນຜູ້ໃຫ້ບໍລິການດ້ານການສື່ສານເທົ່ານັ້ນ, ແຕ່ພວກເຮົາຄືຈະເຊື່ອມຕໍ່ທຸກຄວາມຊ່ວຍເຫຼືອ, ຄວາມຮັກ, ຄວາມອົບອຸ່ນ ໄປໃຫ້ໃນທຸກພື້ນທີ່ໃນທົ່ວປະເທດ. ຂໍສົ່ງກຳລັງໃຈໃຫ້ກັບຄອບຄົວຜູ້ປະສົບໄພ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຂອງກົມອຸຕຸນິຍົມ ແລະ ອຸທົກກະສາດ ມີລາຍລະອຽດຄື ສຳລັບນ້ຳຂອງຢູ່ທີ່ສະຖານີປາກເຊ ວັດແທກໄດ້ 11.7 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບນ້ຳຖ້ວມໄປແລ້ວ, ຍັງອີກພຽງແຕ່ 0.30 ແມັດ, ລະດັບເຕືອນໄພຢູ່ທີ່ 11 ແມັດ ແລະ ລະດັບນ້ຳຖ້ວມຢູ່ທີ່ 12 ແມັດ. ສຳລັບນ້ຳເຊໂດນ ສະຖານີສາລະວັນ ວັດແທກໄດ້ 8.68 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ, ຍັງອີກຢູ່ 1.82 ແມັດ, ລະດັບເຕືອນໄພຢູ່ທີ່ 10.50 ແມັດ ແລະ ລະດັບນ້ຳຖ້ວມຢູ່ທີ່ 11.50 ແມັດ. ສະຖານີວາປີ ວັດແທກໄດ້ 13.10 ແມັດ, ລະດັບນ້ຳໃກ້ຂຶ້ນຮອດລະດັບເຕືອນໄພ, ຍັງອີກພຽງແຕ່ 0.90 ແມັດ, ລະດັບເຕືອນໄພຢູ່ທີ່ 14 ແມັດ, ລະດັບນ້ຳຖ້ວມແມ່ນ 15 ແມັດ. ສະຖານີຄົງເຊໂດນ ວັດແທກໄດ້ 10.37 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບເຕືອນໄພ, ຍັງອີກ 1.93 ແມັດ, ລະດັບເຕືອນໄພຢູ່ທີ່ 12.3 ແມັດ ແລະ ລະດັບນ້ຳຖ້ວມຢູ່ທີ່ 13.3 ແມັດ. ສະຖານີສຸວັນນະຄີລີ ວັດແທກໄດ້ 10.43 ແມັດ, ລະດັບນ້ຳໄດ້ຂຶ້ນໃກ້ຮອດລະດັບນ້ຳຖ້ວມ, ຍັງອີກພຽງແຕ່ 0.57 ແມັດ, ລະດັບເຕືອນໄພ 10 ແມັດ ແລະ ລະດັບນ້ຳຖ້ວມຢູ່ທີ່ 11 ແມັດ. ດັ່ງນັ້ນຈຶ່ງໄດ້ມີການແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນທີ່ວ່າອາໄສຢູ່ໃກ້ລຽບຕາມແຄມແມ່ນ້ຳ ແລະ ເຂດພື້ນທີ່ທີ່ວ່າມີຄວາມຕ່ຳຕາມລຳນ້ຳດັ່ງກ່າວ, ຈົ່ງມີສະຕິລະມັດລະວັງຕົວຕໍ່ສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ອາດຈະເຮັດໃຫ້ເກີດນ້ຳຖ້ວມຍື່ງ, ນ້ຳຖ້ວມຂັງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ໃນວັນທີ 18 ສິງຫາ 2026 ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ນຳໂດຍທ່ານ ແສງສຸລິຍາ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວກວດກາ ແລະ ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຕາມເສັ້ນທາງພາຍໃນເມືອງ. ການລົງຄັ້ງນີ້ໄດ້ກວດກາ ແລະ ແກ້ໄຂບັນຫາສຳຄັນຕ່າງໆ ເຊັ່ນວ່າ ການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ແລະ ການຂົນສົ່ງສິນຄ້າໃນຊົ່ວໂມງຮີບດ່ວນ, ການແກ້ໄຂບັນຫາຈອດລົດຊະຊາຍ ແລະ ການຂາຍເຄື່ອງຕາມແຄມທາງ, ຈັດສັນປ້າຍໂຄສະນາທີ່ວ່າຜິດຕໍ່ລະບຽບ. ສຳລັບເສັ້ນທາງທີ່ວ່າໄດ້ລົງຈັດສັນແມ່ນຖະໜົນເຕ້ 2 ຫຼືວ່າຖະໜົນອາຊຽນ ແລະ ຖະໜົນສີທອງ. ຜ່ານການກວດກາຕົວຈິງ, ເຈົ້າໜ້າທີ່ໄດ້ດຳເນີນການເກັບມ້ຽນ ແລະ ຍຶດອຸປະກອນທີ່ວາງກີດຂວາງຢູ່ເສັ້ນທາງດັ່ງກ່າວ ທີ່ເຫັນວ່າຜິດຕໍ່ລະບຽບ. ໃນນັ້ນມີປ້າຍໂຄສະນາທີ່ວ່າຕິດຕັ້ງຜິດລະບຽບຈຳນວນ40 ປ້າຍ, ພ້ອມດ້ວຍອຸປະກອນອື່ນໆອີກຈຳນວນໜຶ່ງ. ທັງນີ້ກໍເພື່ອເປັນການສ້າງຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ, ຮັບປະກັນຄວາມປອດໄພໃນການສັນຈອນ ແລະ ສ້າງພາບພົດທີ່ຈົບງາມຂອງເມືອງສີໂຄດຕະບອງໃຫ້ຄົງມາດຕະຖານບ້ານເມືອງສະອາດ ຕາມນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນວາງອອກ. ນອກຈາກນັ້ນ, ການລົງເຄື່ອນໄຫວຄັ້ງນີ້ແມ່ນປະຕິບັດຕາມດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນໆ ຕໍ່ຜູ້ທີ່ວ່າລະເມີດຕໍ່ກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນທາງບົກ. ອີງຕາມຂໍ້ຕົກລົງຂອງຄະນະກຳມະການປົກຄອງເມືອງສີໂຄດຕະບອງ ວ່າດ້ວຍການແຕ່ງຕັ້ງຄະນະກຳມະການຮັບຜິດຊອບການຈັດສັນຄວາມເປັນລະບຽບຮຽບຮ້ອຍ ແລະ ຄະນະກຳມະການກວດກາອັດຖົມດິນດຳ, ດິນແດງ, ຫີນດານ ແລະ ຖົມດິນພາຍໃນເມືອງສຳເລັດ. ສຳລັບບຸນຊ່ວງເຮືອກິລາ12 ສີພາຍປະຈຳປີ 2026 ຢູ່ທີ່ໜອງເກັບນ້ຳ ບ້ານທ່າສະຫວ່າງ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນດ້ວຍບັນຍາກາດທີ່ວ່າມີຄວາມເບີກບານມ່ວນຊື່ນ ເພື່ອສົ່ງເສີມກິລາຄວາມສາມັກຄີ ແລະ ຮັກສາຮີດຄອງປະເພນີບຸນຊ່ວງເຮືອໃຫ້ຄົງຢູ່ຄູ່ກັບຄົນລາວຕະຫຼອດໄປ. ການແຂ່ງຂັນແຕ່ລະຄູ່ຖືວ່າມີຄວາມຄຶກຄື້ນມ່ວນຊື່ນ, ສີພາຍເຮືອຊ່ວງແຕ່ລະລຳຊິງໄຊກັນຢ່າງຟົດຟື້ນ ເພື່ອຫວັງຄວ້າແຊ້ມໄປຄອງໄດ້ສຳເລັດ. ເຊິ່ງການຊິງອັນດັບທີສາມ ເປັນການພົບກັນລະຫວ່າງຈຳປາເຮືອຊ່ວງເກດມັງກອນ ແຂ່ງກັບເຮືອສູນຄວາມງາມເລີຟສະປານ້ອງດາລິນ. ສ່ວນຄູ່ຊິງຊະນະເລີດແມ່ນເປັນການພົບກັນລະຫວ່າງເຮືອແຟມິລີເຈົ້າພໍ່ທອງດຳ ແຂ່ງກັບເຮືອຈາກາຕານາລ້ອງ. ຜ່ານການຊິງໄຊກັນຢ່າງດຸເດືອດຟົດຟື້ນ, ຜົນປາກົດວ່າໃນປາງບຸນຊ່ວງເຮືອກິລາ12 ສີພາຍ ປະຈຳປີ 2026 ຢູ່ທີ່ໜອງເກັບນ້ຳ ບ້ານທ່າສະຫວ່າງ ເມືອງໄຊທານີ ນະຄອນຫຼວງວຽງຈັນໃນປີນີ້, ເຮືອທີ່ວ່າຍາດໄດ້ອັນດັບທີໜຶ່ງ ໄດ້ແກ່ເຮືອຊ່ວງແຟມິລີບ້ານເກິນ ເມືອງທຸລະຄົມ ແຂວງວຽງຈັນ ຫຼືວ່າເຈົ້າພໍ່ທອງດຳ ທີ່ວ່າຄວ້າແຊ້ມໄປຄອງໄດ້ສຳເລັດ. ສ່ວນວ່າອັນດັບທີສອງ ແມ່ນເຮືອຊ່ວງຈາກຈາກາຕາ ບ້ານປາກກະຍຸງ ເມືອງວຽງຄຳ ແຂວງວຽງຈັນ ຫຼືວ່ານາລ້ອງ. ເຊິ່ງປີນີ້ນີ້ເຮືອຈາກແຂວງວຽງຈັນ ແມ່ນເກັ່ງຫຼາຍ ເພາະວ່າສາມາດຍາດໄດ້ທັງອັນດັບທີໜຶ່ງ ແລະກໍອັນດັບທີສອງໄປຄອງໄດ້ສຳເລັດ. ສ່ວນວ່າອັນດັບທີສາມນີ້ແມ່ນເປັນເຮືອຂອງຈຳປາເຮືອຊ່ວງເກດມັງກອນ ແລະກໍອັນດັບທີສີ່ໄດ້ແກ່ເຮືອຊ່ວງຄລີນິກເສີມຄວາມງາມເລີຟສະປານ້ອງດາລິນ ພອນເຈົ້າຊ້າງແຟມິລີນັ້ນເອງ ທ່ານຜູ້ຊົມ ທີ່ວ່າໄດ້ມີການຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ບ້ານທ່າສະຫວ່າງ ເມືອງໄຊທານີ ນະຄອນຫຼວງວຽງຈັນ. ໃນວັນທີ 14 ສິງຫາ 2026 ທີ່ຜ່ານມາ, ຄະນະກຳມະການຊີ້ນຳຄຸ້ມຄອງໂຄງການ ພ້ອມດ້ວຍບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ກວດກາວຽກສຳເລັດ100% ຂອງໂຄງການປັບປຸງສ້ອມແປງເສັ້ນທາງໃນຕົວເມືອງໄຊ ແຂວງອຸດົມໄຊ ໄລຍະທີໜຶ່ງ. ໜ້າວຽກຂອງໂຄງການແມ່ນຕາບຂຸມຮັງໄກ່, ຂຸດຮື້, ສ້ອມແປງໜ້າທາງ, ພ້ອມປູຢາງຄືນໃໝ່ບາງຈຸດ. ໃນນີ້ປະກອບມີເສັ້ນທາງແຕ່ທາງ2E ພະແນກກະສິກຳ ຫາຕະຫຼາດພູຂຽວ, ທາງດ້ານຫຼັງ ມສ ເມືອງໄຊ, ເສັ້ນທາງສາມແຍກກະສິກຳ ບ້ານປ່າສັກ ຫາທາງ13N ຫຼືວ່າຕະຫຼາດລືໄຊ, ເສັ້ນທາງແຕ່ທາງ2E ລຽບຮົ້ວຫ້ອງວ່າການ, ສາມແຍກພູຂຽວ, ທາງສາມແຍກ ປກສ ແຂວງ ຫາໂຮງຮຽນປະຖົມວົງແສງເດືອນ, ທາງໂຮງພິມເກົ່າ, ທາງເຂົ້າຄຸມຂັງ ແລະ ເຂົ້າຫາເຂດການຜະລິດບ້ານດອນແກ້ວ, ທາງເຂົ້າໂຮງຮຽນວິຊາຊີບບ້ານດອນແກ້ວ, ທາງເຂົ້າຮ່ອມ 3 ບ້ານດອນແກ້ວ, ເສັ້ນທາງຮ່ອມ 5 ບ້ານວັງໄຮ, ປະຕູຫ້ອງວ່າການເມືອງໄຊເກົ່າຫາບ້ານຖິ່ນ, ເສັ້ນທາງຂຶ້ນລົງພູທາດ, ເສັ້ນທາງຂຶ້ນພູເຊເບ້, ພູສະຖານີຮ່ອມ 5 ບ້ານລ່ອງກໍເດື່ອ, ເສັ້ນທາງຮ່ອມ 2 ບ້ານລ່ອງກໍເດື່ອ, ເສັ້ນທາງແຕ່ສາມແຍກທາງ2E ບ້ານລ່ອງກໍເດື່ອ ຫາບ້ານພູຂຽວ, ຫາທາງ13N ຫຼືວ່າເຂດກິໂລແມັດທີ 2, ເສັ້ນທາງແຕ່ສາມແຍກທາງ 2E ຫາ EDI ມອນໃຕ້, ເສັ້ນທາງແຕ່ສາມແຍກທາງ 2E ຮ່ອມ 3 ຫາສີ່ແຍກໂຮງຮຽນປະຖົມພູຂຽວ, ເສັ້ນທາງແຕ່ສາມແຍກອົງການໄອຍະການແຂວງ ຫາລຽບຮົ້ວເດີ່ນບິນ ຫາສາມແຍກໄປດອນໄຊ, ເສັ້ນທາງແຕ່ສາມແຍກກອງບັນຊາການ ປກສ ແຂວງ ຫາສາມແຍກພະແນກອາກອນ, ເສັ້ນທາງແຕ່ສາມແຍກເຂົ້າພະແນກສາທາ ຫາຂົວນ້ຳກໍ 4 ຫາວົງວຽນບ້ານເຈງ, ເສັ້ນທາງເຂົ້າໂຮງຮຽນປະຖົມບ້ານເຈງ, ເສັ້ນທາງຮ່ອມແຍກຈາກທາງຂຶ້ນພູສະຖານີບ້ານລ່ອງກໍເດື່ອ ມີຄວາມຍາວ 120 ແມັດ, ສ້ອມແປງອັດແໜ້ນເສັ້ນທາງແຕ່ສາມແຍກ EDI ບ້ານມອນໃຕ້ ຫາທາງເວັ້ນຕົວເມືອງ ມີຄວາມຍາວ 814 ແມັດ, ສ້ອມແປງຝາປິດຮ່ອງລະບາຍນ້ຳ, ຕັດດອນກາງທາງເພື່ອລະບາຍນ້ຳອອກຈາກກາງທາງ, ພ້ອມທັງສ້ອມແປງ ແລະ ທາສີຄືນ ແລະ ປັບປຸງດອນກາງທາງ 2E ຢູ່ຈຸດທາງຂຶ້ນບ້ານພູຂຽວ. ທັງນີ້ກໍເພື່ອເຮັດໃຫ້ຕົວເມືອງໄຊມີຄວາມສະອາດ, ຂຽວສົດງົດງາມ, ສົມກັບເປັນແຂວງໃຈກາງທາງພາກເໜືອຂອງ ສປປ ລາວ ພວກເຮົານັ້ນເອງ. ທະເລດານັງເປັນທະເລທີ່ສວຍງາມອີກແຫ່ງໜຶ່ງຂອງປະເທດຫວຽດນາມ, ຕັ້ງຢູ່ພາກກາງ, ຊຶ່ງຄົນລາວພວກເຮົາມັກໄປທ່ອງທ່ຽວເປັນປະຈຳ. ໃນໄລຍະນີ້ກໍມັກມີນັກທ່ອງທ່ຽວທົ່ວໂລກພາກັນໄປອາບນ້ຳທະເລແຫ່ງນີ້ຢ່າງຫຼວງຫຼາຍ, ເຮັດໃຫ້ມີບັນຍາກາດທີ່ຄຶກຄື້ນທຸກວັນ. ທະເລດານັງມີຫາດຊາຍສີຂາວສວຍງາມ, ມີນ້ຳສີຟ້າ, ຄື້ນທະເລປານກາງເໝາະແກ່ການລອຍນ້ຳ. ເວລາຕອນແລງມີຄົນມາແລ່ນອອກກຳລັງກາຍ, ຫຼິ້ນໂຍຄະ, ມາອາບແດດ ແລະ ນັ່ງເບິ່ງຕາເວັນຕົກດິນຢູ່ຫາດຊາຍ. ແຄມທະເລມີໂຮງແຮມຫ້າດາວຈຳນວນຫຼາຍທີ່ຕ້ອນຮັບນັກທ່ອງທ່ຽວຈາກທົ່ວໂລກ. ພິເສດໃນຍາມຄ່ຳຄືນມີສີສັນສວຍງາມຫຼາຍ. ທະເລດານັງຍັງມີກິດຈະກຳຂີ່ເຈັດສະກີທີ່ມີຄວາມຕື່ນເຕັ້ນ. ໃນໄລຍະ 3 ເດືອນ ຫາເດືອນ 9, ໃນໄລຍະເດືອນ 3 ຫາເດືອນ 9 ນ້ຳທະເລຈະນິ່ງ, ແດດດີ, ຄື້ນບໍ່ແຮງ, ເໝາະສົມແກ່ການທ່ອງທ່ຽວ, ອາກາດດີຫຼາຍ. ແມ່ນເວລາປະມານ 5 ໂມງຕອນເຊົ້າ, ຕາເວັນຂຶ້ນພົ້ນຂອບຟ້າທະເລ ແລະ ເວລາ 18 ໂມງຕອນແລງ ຕາເວັນຕົກດິນ, ທ້ອງຟ້າຈະເປັນສີສົ້ມສວຍງາມ, ເຊິ່ງວ່ານັກທ່ອງທ່ຽວກໍຈະພາກັນຖ່າຍຮູບຊົມຕາເວັນລັບຂອບຟ້າ ຊຶ່ງງາມຫຼາຍນັ້ນເອງທ່ານຜູ້ຊົມ. ນັກທ່ອງທ່ຽວຫຼາຍປະເທດທີ່ມາທ່ຽວດານັງກໍມັກຈະໄປຂຶ້ນພູບານາຮິວໃນຕອນເຊົ້າ ແລະ ຕອນແລງກໍລົງມາທ່ຽວຢູ່ທີ່ທະເລດານັງ, ມາອາບແດດ, ນັ່ງເບິ່ງຕາເວັນຕົກດິນ ແລະ ກໍມາລອຍນ້ຳທະເລດານັງພັກຜ່ອນ. ແມ່ນມີຄວາມສຸກຫຼາຍສຳລັບການເດີນທາງໄປດານັງ. ຫາກຂີ່ລົດຈາກນະຄອນຫຼວງວຽງຈັນກໍຈະໃຊ້ເວລາປະມານ 1 ມື້. ທ່ານກໍຈະໄດ້ເຫັນທະເລທີ່ສີສວຍສົດງົດງາມແບບນີ້. ງານດັ່ງກ່າວນີ້ເພື່ອເປັນການສ້າງຂະບວນການຄຳນັບຊົມເຊີຍ ວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ຕິດພັນກັບວັນສຳຄັນຕ່າງໆຂອງພັກຂອງຊາດ. ຊຶ່ງການແຂ່ງຂັນກິລາຄັ້ງນີ້ໄດ້ຈັດຂຶ້ນໃນວັນທີ 19 ສິງຫາ 2026 ຢູ່ທີ່ເດີ່ນສຳນັກງານປົກຄອງນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ໂພຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີກຳມະການປະຈຳພັກ, ຄະນະຫົວໜ້າພະແນກການ, ອົງການທຽບເທົ່າ, ນັກກິລາ ແລະ ມວນຊົນເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ຈຸດປະສົງຂອງການຈັດງານກໍເພື່ອເປັນການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະວັນເກີດປະທານສຸພານຸວົງ ຄົບຮອບ 117 ປີ, ວັນຍຶດອຳນາດຄົບຮອບ 51 ປີ. ນອກຈາກນີ້ຍັງເປັນການເຕົ້າໂຮມຄວາມສາມັກຄີລະຫວ່າງອົງການຈັດຕັ້ງພັກລັດ, ເປັນການສົ່ງເສີມປະເພນີວັດທະນະທຳຂອງປະຊາຊົນລາວບັນດາເຜົ່າ, ເປັນຕົ້ນແມ່ນການຫຼິ້ນກິລາພື້ນເມືອງ, ທັງເປັນການສືບຕໍ່ເສີມຂະຫຍາຍ, ຟື້ນຟູ ແລະ ອະນຸລັກກິລາພື້ນເມືອງລາວ ໃຫ້ຄົນຮຸ່ນລູກຮຸ່ນຫຼານໄດ້ຮູ້ຈັກກັບກິລາພື້ນເມືອງແບບຕ່າງໆ. ຊຶ່ງປະເພດກິລາທີ່ນຳມາແຂ່ງຂັນປະກອບມີ ກິລາດຶງເຊືອກ, ກິລາແລ່ນໄຖ, ກິລາເຕະບານໂກນນ້ອຍ ແລະ ການສາທິດກິລາໝາກແຫຼ້. ພ້ອມກັນນັ້ນ, ພາຍໃນງານຍັງມີກິດຈະກຳບໍລິຈາກເລືອດ ເພື່ອຊ່ວຍເຫຼືອຜູ້ປ່ວຍໃນສັງຄົມ, ພ້ອມທັງມີຮ້ານວາງສະແດງ ແລະ ບໍລິການຂາຍອາຫານເຄື່ອງດື່ມ, ເຄື່ອງກະສິກຳ ແລະ ເຄື່ອງຫັດຖະກຳຕ່າງໆອີກດ້ວຍ. ແລະ ການຈັດກິດຈະກຳໃນຄັ້ງນີ້ກໍແມ່ນຈຸດປະສົງຫຼັກກໍແມ່ນເພື່ອສະເຫຼີມສະຫຼອງວັນສຳຄັນທາງປະຫວັດສາດຂອງຊາດຂອງພັກຂອງເຮົານີ້ແຫຼະ. ອັນສອງມາແລ້ວກໍແມ່ນເພື່ອໃຫ້ພະນັກງານສະມາຊິກພັກຂອງພວກເຮົາໄດ້ມາຮ່ວມເຮັດກິດຈະກຳຮ່ວມກັນ ເພື່ອແລກປ່ຽນຄຳຄິດຄຳເຫັນ ແລກປ່ຽນເຫື່ອແຮງຄວາມສາມາດສະເພາະຕົວຂອງແຕ່ລະຄົນ ໃນສີ່ປະເພດກິລາ ມີກິລາສາທິດໝາກແຫຼ້ ແລ້ວກະກິລາດຶງເຊືອກ ແລ່ນໄຖ ຫຼືວ່າແລ່ນກະເປົາເນາະ ແລ້ວກະແມ່ນຫຍັງອີກ ອັນເຕະບານເຂົ້າກົ້ນໜ້ອຍເນາະ ແລະກິລາອັນນີ້ແມ່ນເປັນການສືບສານຕຳນານ ຖ້າຫາກວ່າພວກເຮົາບໍ່ຮັກສາອະນຸລັກໄວ້ ບໍ່ສົ່ງເສີມນີ້ ມັນກໍຈະສູນໄປ. ສຳລັບລາງວັນຂອງການແຂ່ງຂັນກິລາແຕ່ລະປະເພດມີຄື ລາງວັນທີ 1 ໄດ້ຮັບເງິນສົດ 1 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 2 ຮັບເງິນສົດ 800,000 ກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 3 ຮັບເງິນສົດ 500,000 ກີບ ພ້ອມຂັນໜຶ່ງໜ່ວຍ, ລາງວັນທີ 4 ຮັບເງິນສົດຈຳນວນໜຶ່ງ. 8 ສິງຫາ 2026 ຢູ່ທີ່ສຳນັກງານຕາແສງທາດຫຼວງ ຕັ້ງຢູ່ທີ່ບ້ານນາໄຊ ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດ ນະຄອນຫຼວງວຽງຈັນ, ທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ ພ້ອມດ້ວຍຄອບຄົວການນຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ກຸມພາວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ຂຶ້ນລາຍງານການສ້າງຕັ້ງຕາແສງທາດຫຼວງ, ເຊິ່ງເມືອງຂອງພວກເຮົາໄດ້ຮັບຮອງຈາກນະຄອນຫຼວງວຽງຈັນທັງໝົດຈຳນວນສີ່ຕາແສງ. ການກະກຽມ ແລະ ປະກາດນຳໃຊ້ຕາແສງຢູ່ເມືອງໄຊເສດຖາ ເຫັນວ່າມີຄວາມພ້ອມແບບຮອບດ້ານ, ເປັນຕົ້ນແມ່ນດ້ານບຸກຄະລາກອນ, ດ້ານອາຄານສະຖານທີ່ ໄດ້ມີການປັບປຸງສ້ອມແປງໃໝ່ທັງໝົດ. ມາຮອດປັດຈຸບັນ ເມືອງໄຊເສດຖາໄດ້ປະກາດສຳເລັດແລ້ວໜຶ່ງຕາແສງ ຄືຕາແສງດົງພັດທະນາ ແລະ ຄັ້ງນີ້ຈະໄດ້ມີການຈັດພິທີປະກາດສ້າງຕັ້ງຕາແສງທາດຫຼວງ ເຊິ່ງເປັນຕາແສງທີສອງ ຕັ້ງຢູ່ໃຈກາງນະຄອນຫຼວງວຽງຈັນ, ປະກອບມີ 15 ບ້ານ, ມີເນື້ອທີ່ທັງໝົດ 9 ກິໂລຕາແມັດ, ມີພົນລະເມືອງທັງໝົດ 28,806 ຄົນ, ເປັນເພດຍິງ 15,256 ຄົນ, ມີຢູ່ 5,463 ຄອບຄົວ ແລະ 6,834 ຫຼັງຄາເຮືອນ, ມີຢູ່ທັງໝົດ 503 ໜ່ວຍ. ການປະກອບອາຊີບຂອງປະຊາຊົນສ່ວນຫຼາຍແມ່ນພະນັກງານ, ປະກອບການທຸລະກິດ, ການຄ້າ, ການບໍລິການ, ມີສຳນັກງານອົງການຈັດຕັ້ງຂອງພັກ, ລັດ, ມີສະຖານທູດຕ່າງປະເທດຫຼາຍແຫ່ງທີ່ຕັ້ງຢູ່, ມີສະຖານທີ່ທ່ອງທ່ຽວທາງປະຫວັດສາດທີ່ສຳຄັນ ເປັນຕົ້ນແມ່ນພະທາດຫຼວງວຽງຈັນ, ວັດວາອາຮາມ. ພ້ອມດຽວກັນນີ້ຍັງມີເຂດເສດຖະກິດພິເສດບຶງທາດຫຼວງ, ມີຕະຫຼາດ, ສູນການຄ້າຫຼາຍແຫ່ງ, ມີເສັ້ນທາງຄົມມະນາຄົມໄປມາສະດວກ, ມີຄອງນ້ຳວຽງຈັນໄຫຼຜ່ານ. ເຊິ່ງທັງໝົດນີ້ເປັນສິ່ງເອື້ອອຳນວຍຄວາມສະດວກໃຫ້ແກ່ການເຊື່ອມໂຍງການຂົນສົ່ງສິນຄ້າ, ການຄ້າ, ການບໍລິການ ແລະ ການທ່ອງທ່ຽວ. ໃນພິທີດັ່ງກ່າວໄດ້ມີການມອບມະຕິຕົກລົງໃຫ້ແກ່ອົງການປົກຄອງເມືອງໄຊເສດຖາ, ມອບໃຫ້ຄະນະບໍລິຫານງານຕາແສງ ແລະ ກໍໄດ້ມີການມອບໃບຍ້ອງຍໍໃຫ້ແກ່ອົງການປົກຄອງບ້ານ ແລະ ຜູ້ໃຫ້ການສະໜັບສະໜູນ. ໃນຕອນທ້າຍພິທີ, ການນຳນະຄອນຫຼວງ ແລະ ເມືອງກໍໄດ້ມີການຮ່ວມກັນໃນການເປີດປ້າຍ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນງານ ແລະ ກໍຢ້ຽມຊົມສະຖານທີ່ເຮັດວຽກ. ໃນຕອນທ້າຍອາທິດທີ່ຜ່ານມາ, ຄະນະຈັດຕັ້ງແຂວງຊຽງຂວາງໄດ້ລົງຕິດຕາມຊຸກຍູ້ວຽກງານຫ້ອງການຄະນະຈັດຕັ້ງເມືອງຄຳ ທີ່ຂຶ້ນກັບຫ້ອງປະຊຸມວ່າການປົກຄອງເມືອງຢ່າງເປັນທາງການ, ພາຍໃຕ້ການຊີ້ນຳນຳພາຂອງທ່ານນາງ ຈັນທະສອນ ພູນສຸກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ພ້ອມຄະນະທີມງານຄະນະຈັດຕັ້ງ, ໂດຍໃຫ້ກຽດຕ້ອນຮັບຂອງທ່ານນາງ ວັນໄຊ ມານະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ແລະ ພະນັກງານລັດຖະກອນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ວັນໄຊ ມານະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານບົດສະຫຼຸບໂດຍຫຍໍ້. ໃນນັ້ນໄດ້ຍົກໃຫ້ເຫັນສະພາບຈຸດພິເສດຂອງວຽກງານຄະນະຈັດຕັ້ງເມືອງ ແລະ ຜົນສຳເລັດ ເປັນຕົ້ນແມ່ນແຕ່ງຕັ້ງຄະນະພັກຮາກຖານ, ຄະນະໜ່ວຍພັກຈຳນວນ 42 ສະຫາຍ, ແຕ່ງຕັ້ງຄະນະບໍລິຫານງານຮາກຖານຕາແສງທັງໝົດຈຳນວນ 32 ສະຫາຍ, ຍຸບບັນດາພັກຮາກຖານຕາມນິຕິກຳຂອງຂັ້ນເທິງໄດ້ຫົກຄະນະພັກຮາກຖານກຸ່ມ ແລະ ສີ່ໜ່ວຍພັກ, ສ້າງຕັ້ງໜ່ວຍພັກໃໝ່ສີ່ໜ່ວຍ ແລະ ຫົກອົງຄະນະພັກຮາກຖານຕາແສງ, ມອບໂອນບັນດາຄະນະພັກຮາກຖານ ແລະ ໜ່ວຍພັກ ໃຫ້ຂຶ້ນກັບອົງຄະນະພັກຮາກຖານຕາແສງໄດ້ຫົກຄະນະພັກຮາກຖານ ແລະ 142 ໜ່ວຍພັກ, ກວດປະຫວັດມະຫາຊົນກ້າວໜ້າ 67 ສະຫາຍ, ຂະຫຍາຍສະມາຊິກພັກສຳຮອງ 206 ສະຫາຍ, ເລື່ອນສຳຮອງຂຶ້ນເປັນສົມບູນ 133 ສະຫາຍ, ອອກໃບຢັ້ງຢືນກົດລະບຽບພັກໃຫ້ມະຫາຊົນກ້າວ າວໜ້າ ໄດ້ 67 ສະຫາຍ, ອອກບັດມອບບັດໃຫ້ສະມາຊິກພັກສົມບູນ ຜູ້ທີ່ມີເງື່ອນໄຂ 36 ສະຫາຍ, ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ໄດ້ 150 ໜ່ວຍ, ມີສະມາຊິກພັກຍົກຍ້າຍເຂົ້າອອກ ໃຫ້ສະມາຊິກພັກໄດ້ຈຳນວນ 41 ສະຫາຍ, ສັບຊ້ອນພະນັກງານນຳພາຄຸ້ມຄອງໄປຮຽນທິດສະດີການເມືອງ, ການປົກຄອງຢູ່ແຂວງໄດ້ 19 ທ່ານ, ສັບຊ້ອນພະນັກງານການນຳຂອງເມືອງໄປຮຽນກົດໝາຍ 45 ວັນ ຢູ່ແຂວງໄດ້ສອງທ່ານ, ຄົ້ນຄວ້າສັບຊ້ອນແຕ່ງຕັ້ງໃຫ້ພະນັກງານການນຳພາຂອງເມືອງ, ພະນັກງານສືບທອດ, ພະນັກງານຫຼັກແຫຼ່ງ ລົງປະຈຳຢູ່ຕາແສງໃນຫົກຕາແສງໄດ້ 70 ທ່ານ, ສັບຊ້ອນພະນັກງານນຳພາຄຸ້ມຄອງມີຕຳແໜ່ງບໍລິຫານ 182 ຕຳແໜ່ງ, ກວດກາເອກະສານຍົກຍ້າຍຂອງພະນັກງານລັດຖະກອນທົ່ວເມືອງມີ 15 ຄົນ, ເອກະສານເລື່ອນຊັ້ນຂັ້ນກ່ອນກຳນົດ ຕາມການປະເມີນຜົນປີ 2021 ຫາ 2025 ໄດ້ 14 ຄົນ, ມອບຫຼຽນກາທີ່ລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ຫຼຽນກາ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ 978 ສະຫາຍ ແລະ ວຽກງານອື່ນໆ. ຈາກນັ້ນ, ຄະນະທີມງານການຈັດຕັ້ງແຂວງ ແລະ ເມືອງກໍໄດ້ມີການຜັດປ່ຽນກັນຂຶ້ນແລກປ່ຽນບົດຮຽນເຊິ່ງກັນແລະກັນ ຕາມແຕ່ລະໜ້າວຽກຢ່າງກົງໄປກົງມາ. ຖາຂອງທ່ານປະລິນຍາເອກ ອານົງຍອຍ ສາຍຄຳ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມ, ຫົວໜ້າຫ້ອງການ, ຫົວໜ້າຄະນະສານ, ພະນັກງານຫຼັກແຫຼ່ງ ແລະ ແຂກຖືກເຊີນເຂົ້າຮ່ວມຮັບຟັງ. ທ່ານປະລິນຍາເອກ ອານົງຍອຍ ສາຍຄຳ ໄດ້ປາຖະກະຖາຫວນຄືນມູນເຊື້ອປະຫວັດຄວາມເປັນມາ ວ່າສານປະຊາຊົນແຫ່ງ ສປປ ລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 15 ສິງຫາ 1982 ເຊິ່ງໄດ້ຜ່ານຂະບວນວິວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ, ຜ່ານຜ່າຄວາມຫຍຸ້ງຍາກ, ສັບສົນ, ລະອິດລະອ້ຽວ ແລະ ບັນຫາທາງດ້ານສະພາບການຂອງໂລກພາກພື້ນຫຼາຍປະການ ທີ່ວ່າເປັນສິ່ງທ້າທາຍໃນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ ເຂົ້າໃນການດຳເນີນພິຈາລະນາຕັດສິນຄະດີ ເພື່ອປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນເທື່ອລະກ້າວ ແລະ ສັງຄົມມີຄວາມຍຸຕິທຳ. ຄຽງຄູ່ກັນນັ້ນ, ສານປະຊາຊົນກໍໄດ້ຕັ້ງໜ້າພັດທະນາການຈັດຕັ້ງໃຫ້ເຕີບໃຫຍ່ຂະຫຍາຍຕົວ, ສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນແຕ່ລະໄລຍະ. ຕະຫຼອດໄລຍະ 44 ປີຜ່ານມາ, ສານປະຊາຊົນໄດ້ຮັບການປັບປຸງກໍ່ສ້າງ ນັບມື້ນັບເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ, ຕັ້ງໜ້າປະຕິບັດໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດເປັນກ້າວໆມາ, ເຮັດໃຫ້ໄດ້ຮັບຄວາມເຄົາລົບເຊື່ອຖືຈາກປະຊາຊົນ ແລະ ໄດ້ຮັບຄວາມໄວ້ວາງໃຈຈາກພັກລັດເປັນຢ່າງດີ, ເຊິ່ງສະແດງອອກໃນຫຼາຍຜົນງານ ຜ່ານການສຸມໃສ່ແກ້ໄຂຄະດີເຂົ້າມາສານປະຊາຊົນ ແລະ ສານທະຫານໃນທົ່ວປະເທດ, ສະແດງອອກໃນ 6 ເດືອນຕົ້ນປີ 2026 ດັ່ງນີ້: ຄະດີຄ້າງມາແຕ່ປີ 2025 ມີຢູ່ 3,675 ເລື່ອງ, ເຂົ້າໃໝ່ຢູ່ 6 ເດືອນຕົ້ນປີ 2026 ມີຢູ່ 4,519 ເລື່ອງ, ລວມຄະດີຄ້າງມາບວກກັບເຂົ້າໃໝ່ທັງໝົດເປັນ 8,194 ເລື່ອງ, ໄດ້ພິຈາລະນາແກ້ໄຂແລ້ວ 4,668 ເລື່ອງ ຫຼືວ່າເທົ່າກັບ 51.96 ສ່ວນຮ້ອຍຂອງຄະດີທັງໝົດ ແລະ ປັດຈຸບັນຍັງມີຄະດີຍັງຄ້າງຢູ່ 3,526 ເລື່ອງນັ້ນເອງ. ພິທີຈັດຂຶ້ນໃນຕອນບ່າຍວັນທີ 18 ສິງຫາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເປັນປະທານຂອງສະຫາຍ ທະວີໄຊ ເໝົາສົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີສະຫາຍ ວຽງສາລີ ອິນທະພົມ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ, ສະຫາຍ ທະວີໄຊ ເໝົາສົມພູ ໄດ້ກ່າວມີຄຳເຫັນຕໍ່ກອງປະຊຸມວ່າ, ກົດລະບຽບພັກແມ່ນກົດໝາຍພື້ນຖານ, ແມ່ນບ່ອນອີງໃນການຈັດຕັ້ງ ແລະ ເຄື່ອນໄຫວທັງໝົດຂອງພັກ. ມັນແມ່ນການກຳນົດຫຼັກການມາດຕະຖານ, ລະບອບລະບຽບການພາຍໃນພັກ, ເພື່ອແນໃສ່ຮັບປະກັນຄວາມເປັນເອກະພາບທາງດ້ານແນວຄິດ, ການຈັດຕັ້ງ ແລະ ການກະທຳທົ່ວພັກໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກທີ່ຜ່ານມາ, ໄດ້ມີການຄົ້ນຄວ້າ ແລະ ປັບປຸງບາງເນື້ອໃນຂອງກົດລະບຽບພັກ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໃນໄລຍະໃໝ່, ແນໃສ່ຍົກສູງສະມັດຖະພາບການນຳພາ ແລະ ລັກສະນະຕໍ່ສູ້ຂອງພັກ, ຮັບປະກັນຄວາມເປັນແບບຢ່າງຄວາມບໍລິສຸດຜຸດຜ່ອງຂອງຖັນແຖວສະມາຊິກພັກ ແລະ ຄວາມປອດໃສເຂັ້ມແຂງໜັກແໜ້ນ ຂອງການຈັດຕັ້ງພັກທຸກຂັ້ນ. ດັ່ງນັ້ນ, ການຈັດກອງປະຊຸມເຜີຍແຜ່ເຊື່ອມຊຶມຄັ້ງນີ້ ຈຶ່ງມີຄວາມຈຳເປັນພາວະວິໄສ. ມັນບໍ່ພຽງແຕ່ເປັນການປະຕິບັດຄຳແນະນຳຂອງຄະນະຈັດຕັ້ງສູນກາງພັກເທົ່ານັ້ນ, ແຕ່ຫາກແມ່ນການສ້າງຄວາມເປັນເອກະພາບຢ່າງເດັດຂາດ ໃນການຮັບຮູ້ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບບັນດາເນື້ອໃນ, ຫຼັກການ, ວິທີການ, ການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 12 ໃຫ້ຖືກຕ້ອງ ແລະ ໄປທິດທາງດຽວກັນໃນທົ່ວພັກ, ເພື່ອຮັບປະກັນໃຫ້ກອງປະຊຸມບັນລຸຄາດໝາຍ ແລະ ໄດ້ຮັບຜົນສຳເລັດຢ່າງຈົບງາມ. ທ່ານໄດ້ເນັ້ນໜັກ ແລະ ຮຽກຮ້ອງມາຍັງບັນດາສະຫາຍ ຈົ່ງຍົກສູງຄວາມຮັບຜິດຊອບການເມືອງ, ສຸມຈິດສຸມໃຈ, ຕັ້ງໜ້າຕິດຕາມຄົ້ນຄວ້າຮ່ຳຮຽນ ເອົາເນື້ອໃນຈິດໃຈກົດລະບຽບພັກ ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກຢ່າງລະອຽດເລິກເຊິ່ງຖີ່ຖ້ວນ, ເຊື່ອມໂຍງເນື້ອໃນກົດລະບຽບພັກເຂົ້າກັບພຶດຕິກຳຕົວຈິງຂອງການເຄື່ອນໄຫວຢູ່ພາຍໃນຄະນະພັກຮາກຖານ, ໜ່ວຍພັກຂອງຕົນ, ຊອກໃຫ້ເຫັນດ້ານດີທີ່ຕ້ອງສືບຕໍ່ເສີມຂະຫຍາຍ, ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂຢ່າງທັນການ. ຈາກນັ້ນ, ສະຫາຍ ບຸນເພັງ ສີນາວົງພອນ ຄະນະປະຈຳພັກ, ປະທານຄະນະກວດກາພັກ, ປະທານກວດກາລັດນະຄອນຫຼວງວຽງຈັນ ໄດ້ຂຶ້ນເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໂດຍຍົກໃຫ້ເຫັນບັນດາເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ. ຈາກນັ້ນຍັງໄດ້ຮັບຟັງການເຜີຍແຜ່ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ອີກ. ພິທີໄດ້ຈັດຂຶ້ນໃນວັນທີ 19 ສິງຫາ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ, ໂດຍການປາຖະກະຖາຂອງທ່ານນາງ ບົວລອນ ວົງດາລາແສນ ພະນັກງານອາວຸໂສບຳນານ, ອະດີດກຳມະການພັກ, ອະດີດປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ມີທ່ານ ແສງສະຖິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ພ້ອມດ້ວຍສະມາຊິກພັກ, ພະນັກງານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນການປາຖະກະຖາຄັ້ງນີ້, ທ່ານນາງ ບົວລອນ ວົງດາລາແສນ ກໍໄດ້ຍົກໃຫ້ເຫັນສາເຫດ, ເງື່ອນໄຂຕົ້ນຕໍ ແລະ ປັດໄຈພື້ນຖານທີ່ຈຳເປັນຕ້ອງສ້າງຕັ້ງອົງການແນວລາວສ້າງຊາດຂຶ້ນ. ພ້ອມນັ້ນກໍໄດ້ຍົກໃຫ້ເຫັນພາລະບົດບາດ, ຄວາມໝາຍຄວາມສຳຄັນ, ພາລະກຳປະຫວັດສາດ ກໍຄືຜົນງານອັນພົ້ນເດັ່ນແຫ່ງການເຕີບໃຫຍ່ຂະຫຍາຍຕົວ ສາມໄລຍະປະຫວັດສາດ ໄດ້ແກ່ ໄລຍະແນວລາວອິດສະຫຼະ ປີ 1950 ຫາ 1956, ປະຕິບັດບົດບາດໜ້າທີ່ເຕົ້າໂຮມຄວາມສາມັກຄີປອງດອງທົ່ວປວງຊົນ, ເຮັດສຳເລັດພາລະກຳປົດປ່ອຍຊາດຈາກແອກປົກຄອງລາເມືອງຂຶ້ນແບບເກົ່າ, ປະກາດໃຫ້ໂລກຮັບຮູ້ເອກະລາດ, ອຳນາດອະທິປະໄຕ, ຜືນແຜ່ນດິນອັນຄົບຖ້ວນຂອງລາວ. ໄລຍະແນວລາວຮັກຊາດ ປີ 1956 ຫາ 1979 ເປັນໄລຍະທີ່ພັກເຄື່ອນໄຫວຢ່າງເປີດເຜີຍ, ໄດ້ນຳພາການປະຕິວັດຊາດ ແລະ ແນວລາວສ້າງຊາດ, ສືບຕໍ່ພາລະກິດເຕົ້າໂຮມຄວາມສາມັກຄີ, ປຸກລະດົມປະຊາຊົນລາວບັນດາເຜົ່າ, ປະກອບສ່ວນໃນຂະບວນການປະຕິວັດຊາດຕ້ານຈັກກະພັດລາເມືອງຂຶ້ນແບບໃໝ່, ໃນການດຳເນີນແຜນສາມບາດຄ້ອນຍຸດທະສາດ, ປຸກລະດົມປວງຊົນລາວລຸກຮືຂຶ້ນຍຶດອຳນາດທົ່ວປະເທດ ໃນວັນທີ 23 ສິງຫາ 1975 ແບບບົວບໍ່ຊ້ຳນ້ຳບໍ່ຂຸ່ນ, ຈົນກ້າວສູ່ການປະກາດສ້າງຕັ້ງລະບອບໃໝ່ ໃນວັນທີ 2 ທັນວາ 1975. ພໍຮອດໄລຍະແນວລາວສ້າງຊາດ ປີ 1979 ເຖິງປັດຈຸບັນ, ໄດ້ປຸກລະດົມປະຊາຊົນສອງໜ້າທີ່ຍຸດທະສາດ ຕາມແນວທາງປ່ຽນແປງໃໝ່, ເປັນຄັນທຸງເຕົ້າໂຮມຄວາມສາມັກຄີປອງດອງສີ່ເສົາຄ້ຳ, ປອງດອງຊົນເຜົ່າ, ຊັ້ນຄົນ, ສາສະໜາ ແລະ ຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ, ປະຕິບັດວຽກງານການທູດປະຊາຊົນກັບປະເທດເພື່ອນມິດຍຸດທະສາດ, ເພື່ອນມິດໃກ້ຄຽງ, ພາກພື້ນ ແລະ ພະນັກງານລັດຖະກອນ, ເປັນຂົວຕໍ່ທີ່ໜັກແໜ້ນລະຫວ່າງພາກລັດກັບປະຊາຊົນ. ໂອກາດນີ້ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນວັນຍຶດອຳນາດທົ່ວປະເທດ 23 ສິງຫາ ແລະ ວັນປະກາດໃຊ້ລັດຖະທຳມະນູນແຫ່ງ ສປປ ລາວ, ຊຶ່ງເປັນເຫດການສຳຄັນທາງດ້ານປະຫວັດສາດ ທີ່ສະແດງເຖິງມູນເຊື້ອການຕໍ່ສູ້ພິລະອາດຫານບໍ່ຍອມຈຳນົນ ແລະ ຄວາມປີຊາສາມາດຂອງນັກຮົບປະຕິວັດຮຸ່ນກ່ອນ ຕ້ານກັບຈັກກະພັດພວກລ່າເມືອງຂຶ້ນ ພາຍໃຕ້ການນຳພາຂອງພັກ ຈົນສາມາດຍຶດອຳນາດໄດ້ ເປັນຂີດໝາຍຄວາມສຳຄັນໃນການກ້າວສູ່ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງສົມບູນ. ການປາຖະກະຖາຄັ້ງນີ້ ກໍເພື່ອເປັນການສຶກສາອົບຮົມໃຫ້ພະນັກງານສະມາຊິກພັກ ຜູ້ສືບທອດໄດ້ຮັບຮູ້ເຊື່ອມຊຶມ ເຂົ້າໃຈເລິກເຊິ່ງກ່ຽວກັບມູນເຊື້ອຂອງປະຫວັດສາດສຳຄັນດັ່ງກ່າວ ເພື່ອພ້ອມກັນປະກອບສ່ວນຢ່າງຕັ້ງໜ້າ. 2026. ພິທີດັ່ງກ່າວຈັດຂຶ້ນໃນວັນທີ 18 ສິງຫາ 2026 ຢູ່ທີ່ສະໂມສອນໂຮງຮຽນທິດສະດີການເມືອງການປົກຄອງນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສັນຕິ ວັນນະສຸກ ຮອງປະທານຄະນະປົກຄອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ທ່ານ ສົມດີ ດວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານ ຄຳສິງ ດວງດາລາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານ, ຄູອາຈານ ຕະຫຼອດຮອດພໍ່ແມ່ຜູ້ປົກຄອງ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ຄຳສິງ ດວງດາລາ ໄດ້ຜ່ານບົດສະຫຼຸບການສອບເສັງບົດຈົບຊັ້ນປະຖົມສຶກສາ ປ.5 ແລະ ມັດທະຍົມສຶກສາຕອນຕົ້ນ ມ.4 ປະຈຳສົກຮຽນ 2025-2026 ວ່າ ທົ່ວເມືອງມີໂຮງຮຽນປະຖົມ, ມັດທະຍົມຕອນຕົ້ນ ແລະ ຕອນປາຍ ທັງພາກລັດ ແລະ ພາກເອກະຊົນ ທັງໝົດ 109 ແຫ່ງ. ໃນສົກຮຽນນີ້ ເມືອງສີໂຄດຕະບອງສາມາດຍາດໄດ້ຜົນງານອັນພົ້ນເດັ່ນໃນດ້ານການສຶກສາ ເປັນຕົ້ນແມ່ນຜົນການສອບເສັງຈົບຊັ້ນ ປ.5 ຈຳນວນນັກຮຽນເຂົ້າສອບເສັງຕົວຈິງທັງໝົດ 2,067 ຄົນ, ເປັນເພດຍິງ 964 ຄົນ, ສອບເສັງໄດ້ທັງໝົດ 100 ສ່ວນຮ້ອຍ, ຈຳນວນນັກຮຽນສອບເສັງໄດ້ 5 ຂຶ້ນໄປທຸກວິຊາ ມີຢູ່ 1,585 ຄົນ, ເພດຍິງ 806 ຄົນ. ຈຳນວນນັກຮຽນສອບເສັງໄດ້ຄະແນນສະເລ່ຍດີເດັ່ນຮອບດ້ານ 7 ຂຶ້ນໄປທຸກວິຊາ ມີຢູ່ 354 ຄົນ, ເພດຍິງ 222 ຄົນ. ຈຳນວນນັກຮຽນສອບເສັງໄດ້ຄະແນນສະເລ່ຍດີເລີດ 9 ຂຶ້ນໄປທຸກວິຊາ ມີຢູ່ 31 ຄົນ, ເພດຍິງ 19 ຄົນ. ໂຮງຮຽນທີ່ວ່າມີຜົນງານດີເດັ່ນໃນບັ້ນການສອບເສັງຈົບຊັ້ນໄດ້ສົມບູນສະເລ່ຍ 60 ສ່ວນຮ້ອຍຂຶ້ນໄປ ມີທັງໝົດ 50 ແຫ່ງ. ໂຮງຮຽນເສັງໄດ້ຄະແນນສະເລ່ຍສົມບູນ 100 ສ່ວນຮ້ອຍ ມີຢູ່ 11 ແຫ່ງ. ຄູອາຈານທີ່ວ່າມີຜົນງານດີເດັ່ນ ສ້າງນັກຮຽນໄດ້ຄະແນນ 9 ຂຶ້ນໄປ ມີຢູ່ 13 ທ່ານ. ຄູດີເດັ່ນຄະແນນສົມບູນສະເລ່ຍໄດ້ 60 ສ່ວນຮ້ອຍຂຶ້ນໄປທຸກວິຊາ ຈຳນວນ 62 ຄົນ. ຄູດີເດັ່ນໄດ້ຄະແນນ 7 ຂຶ້ນໄປທຸກວິຊາ ຈຳນວນ 56 ຄົນ. ສຳລັບຜົນການສອບເສັງຈົບຊັ້ນ ມ.4 ມີນັກຮຽນເຂົ້າສອບເສັງຕົວຈິງທັງໝົດ 1,853 ຄົນ, ເປັນເພດຍິງ 937 ຄົນ, ເສັງໄດ້ທັງໝົດ 100 ສ່ວນຮ້ອຍ. ຈຳນວນນັກຮຽນສອບເສັງໄດ້ຄະແນນ 5 ຂຶ້ນໄປທຸກວິຊາ ມີຢູ່ 911 ຄົນ, ເພດຍິງ 504 ຄົນ. ນັກຮຽນສອບເສັງໄດ້ຄະແນນສະເລ່ຍ 5 ຂຶ້ນໄປທຸກວິຊາ 1,853 ຄົນ, ເພດຍິງ 937 ຄົນ. ນັກຮຽນສອບເສັງໄດ້ຄະແນນດີເດັ່ນຮອບດ້ານ 7 ຂຶ້ນໄປທຸກວິຊາ 235 ຄົນ, ເພດຍິງ 146 ຄົນ. ນັກຮຽນສອບເສັງໄດ້ຄະແນນດີເດັ່ນຮອບດ້ານ 7 ຂຶ້ນໄປທຸກວິຊາ 235 ຄົນ, ຍິງ 146 ຄົນ. ນັກຮຽນສອບເສັງໄດ້ຄະແນນສະເລ່ຍ 7 ຂຶ້ນໄປທຸກວິຊາ 348 ຄົນ, ຍິງ 223 ຄົນ. ນັກຮຽນສອບເສັງໄດ້ໃບປະກາສະນີຍະບັດແດງ ຄະແນນສະເລ່ຍ 9 ຂຶ້ນໄປທຸກວິຊາ ມີຢູ່ຫົກຄົນ. ໂຮງຮຽນທີ່ມີຜົນງານດີເດັ່ນໃນບັ້ນການສອບເສັງຈົບຊັ້ນ ໄດ້ຄະແນນສະເລ່ຍສົມບູນ 65 ສ່ວນຮ້ອຍຂຶ້ນໄປ ມີທັງໝົດ 13 ແຫ່ງ. ຄູອາຈານທີ່ວ່າມີຜົນງານດີເດັ່ນ ສິດສອນຜົນການສອບເສັງຈົບຊັ້ນ ມ.4 ນັກຮຽນໄດ້ຮັບໃບປະກາສະນີຍະບັດແດງທັງໝົດ 23 ຄົນ. ຈາກນັ້ນໃນພິທີກໍໄດ້ມີການມອບໃບຍ້ອງຍໍຂັ້ນປະທານຄະນະກຳມະການປົກຄອງເມືອງ ແລະ ຫ້ອງການສຶກສາທິການ ແລະ ກິລາເມືອງ ໃຫ້ແກ່ບັນດາໂຮງຮຽນ, ຄູອາຈານ ແລະ ນັກຮຽນທີ່ວ່າມີຜົນງານດີເດັ່ນ. ພິທີຈັດຂຶ້ນໃນວັນທີ 17 ສິງຫາ 2026 ຈັດຂຶ້ນທີ່ວັດປ່າວິໂມກຂະວະນາຣາມ ສຳປາກແຮດ ບ້ານສາລະຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍການຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍພະອາຈານໃຫຍ່ ທະວີໄຊ ພູມປະເສີດ ຫົວໜ້າເຜີຍແຜ່ສິນລະທຳ ປະຕິບັດກຳມະຖານເມືອງຫາດຊາຍຟອງ, ເຈົ້າອະທິການວັດປ່າວິໂມກຂະວະນາຣາມ ສຳປາກແຮດ, ມີຄະນະກຳມະການປົກຄອງເມືອງຫາດຊາຍຟອງ, ແນວລາວສ້າງຊາດຕາແສງອຳນາດການປົກຄອງບ້ານສາລະຄຳ, ມີບັນດາສາມະເນນທີ່ບວດຢູ່ແຕ່ລະວັດພາຍໃນເມືອງຫາດຊາຍຟອງ, ພ້ອມດ້ວຍຊາວໜຸ່ມເຍົາວະຊົນເຂົ້າຮ່ວມ. ພະອາຈານໃຫຍ່ ທະວີໄຊ ພູມປະເສີດ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດໂຄງການຝຶກອົບຮົມສາມະເນນຕົ້ນແບບ ໄຟທຳນຳປັນຍາ ແລະ ອົບຮົມສິນລະທຳໃຫ້ແກ່ເຍົາວະຊົນຊາວໜຸ່ມ, ເຊິ່ງພະອາຈານໄດ້ໃຫ້ຮູ້ເຖິງຄວາມເປັນມາຂອງໂຄງການດັ່ງກ່າວວ່າ, ສາມະເນນເປັນເຫຼົ່າກໍຂອງສະມະນະ, ນັບຕັ້ງແຕ່ພະສຳມາສຳພຸດທະເຈົ້າໄດ້ຊົງອະນຸຍາດໃຫ້ພະສາລີບຸດ ບັນພະຊາສາມະເນນລາຮຸນ ເປັນສາມະເນນອົງທຳອິດໃນພຸດທະສາສະໜາເປັນຕົ້ນ, ກໍມີການບັນຊາບວດເປັນສາມະເນນສືບທອດກັນມາເລື້ອຍໆເຖິງປັດຈຸບັນ. ໂລກອະດີດຈົນເຖິງປັດຈຸບັນ ໄດ້ມີການປ່ຽນແປງໃນດ້ານຕ່າງໆທີ່ເກີດຂຶ້ນຢ່າງຫຼວງຫຼາຍ, ບໍ່ວ່າຈະເປັນທາງດ້ານການສຶກສາ, ເສດຖະກິດສັງຄົມ, ສິນລະທຳ, ຈະລິຍະທຳ, ໂດຍສະເພາະທາງດ້ານເຕັກໂນໂລຊີ, ໂລກອອນລາຍ ກໍຄືບັນຫາຕ່າງໆທີ່ໄດ້ເພີ່ມທະວີຮຸນແຮງຂຶ້ນເລື້ອຍໆ ເຊັ່ນ ຂາດຄວາມຮູ້ທາງດ້ານທຳມະວິໄນ, ຂໍ້ວັດປະຕິບັດພື້ນຖານ, ບັນຫາຢາເສບຕິດ, ບັນຫາອະບາຍະມຸກ, ບັນຫາຫຼິ້ນກິນຟຸມເຟືອຍ, ບັນຫາໃຊ້ຄວາມຮຸນແຮງໃນຄອບຄົວ, ການບໍ່ເຄົາລົບພໍ່ແມ່ຜູ້ອາວຸໂສ, ຄູບາອາຈານ. ບັນຫາເຫຼົ່ານີ້ໄດ້ສ້າງຄວາມຄຸກຄາມ ແລະ ສ້າງຄວາມບໍ່ສະຫງົບໃຫ້ແກ່ສັງຄົມ. ຕໍ່ກັບບັນຫາດັ່ງກ່າວ, ພະສົງຄູບາກໍແມ່ນພາກສ່ວນໜຶ່ງທີ່ຈະເຂົ້າມາມີສ່ວນຮ່ວມໃນການແກ້ໄຂບັນຫາດັ່ງກ່າວ, ເພາະວ່າປະຊາຊົນລາວບັນດາເຜົ່າ ສ່ວນໃຫຍ່ແມ່ນມີຄວາມເຄົາລົບນັບຖືສາສະໜາພຸດ, ເຊິ່ງການເປີດໂຄງການເທື່ອນີ້ເປັນເທື່ອທຳອິດໃນໂຄງການພຸດທະສາສະໜາ ທີ່ຈະສ້າງສາມະເນນຕົ້ນແບບທີ່ໃຝ່ທຳ, ນຳປັນຍາ ເປັນການອົບຮົມຊາວໜຸ່ມເຂົ້າເຖິງພະຄຳສອນຂອງພະພຸດທະສາສະໜາ ເພື່ອຮັບຮູ້ເຂົ້າໃຈບາບບຸນຄຸນໂທດ, ຫຼີກເວັ້ນອະບາຍະມຸກ, ໃຫ້ກາຍເປັນລູກທີ່ດີຂອງພໍ່ແມ່, ເປັນສິດທີ່ດີຂອງຄູອາຈານ, ເປັນຜູ້ສືບທອດທີ່ດີໃນອະນາຄົດ. ພ້ອມດຽວກັນນັ້ນ ຍັງເຮັດໃຫ້ສາມະເນນມີຄວາມຮັບຮູ້ເຂົ້າໃຈສິນລະທຳ, ການປະຕິບັດລະບຽບວິໄນຕ່າງໆ. ເຍົາວະຊົນຊາວໜຸ່ມມີຄວາມກະຕັນຍູກະຕະເວທີ, ເປັນລູກສິດທີ່ດີຂອງຄູອາຈານ, ສືບທອດພຸດທະສາສະໜາ, ວັດທະນະທຳອັນດີງາມຂອງຊາດ. ທັງນີ້ກໍເພື່ອເປັນການສົ່ງເສີມຄວາມຮັບຮູ້ເຂົ້າໃຈ, ການຮຽນຮູ້ເພື່ອປ່ຽນແປງພຶດຕິກຳທີ່ບໍ່ຖືກຕ້ອງ ໃຫ້ເກີດປະໂຫຍດຕໍ່ຕົນເອງ ແລະ ຜູ້ອື່ນ. ໂຄງການອົບຮົມສາມະເນນຕົ້ນແບບໃຝ່ທຳນຳປັນຍາ ແລະ ອົບຮົມສິນລະທຳໃຫ້ແກ່ຊາວໜຸ່ມເຍົາວະຊົນ ໄດ້ເລີ່ມແຕ່ວັນທີ 17 ຫາ 21 ສິງຫາ 2026 ນີ້ ເປັນເວລາ 5 ວັນນັ້ນເອງ. ສຳລັບພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ສິງຫາ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ. ໃນພິທີ, ທ່ານ ບຸນມີ ໄຊຍະວົງ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີໂຄດຕະບອງ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ກ່າວລາໜ້າທີ່. ຈາກນັ້ນໄດ້ຜ່ານມະຕິຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການຮັບຮອງເອົາການສິ້ນສຸດການປະຕິບັດໜ້າທີ່ຂອງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ, ມະຕິວ່າດ້ວຍການແຕ່ງຕັ້ງຫົວໜ້າຄະນະສະມາຊິກສະພາເມືອງດັ່ງກ່າວ ແລະ ໄດ້ມອບມະຕິຕົກລົງໃຫ້ທ່ານ ບຸນມີ ໄຊຍະວົງ ໂດຍການມອບຂອງທ່ານ ທະນົງໄຊ ຄຸດໄພທູນ. ກອງປະຊຸມໄດ້ປະກາດການແຕ່ງຕັ້ງທ່ານ ອິນປອງ ທຸມມາ ເລຂາພັກເມືອງ ເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ, ທ່ານນາງ ສີສຸດາ ເພັງພົງສະຫວັດ ຄະນະປະຈຳພັກເມືອງ ເປັນຮອງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ. ເຫັນດີສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນເມືອງດັ່ງກ່າວ. ເຫັນດີຮັບຮອງເອົາໂຄງປະກອບກົງຈັກການຈັດຕັ້ງ, ເຊິ່ງປະກອບມີສອງໜ່ວຍງານ ຄືໜ່ວຍງານຄົ້ນຄວ້າສັງລວມ ແລະ ໜ່ວຍງານບໍລິຫານການເງິນ. ໃນນີ້ ເຫັນດີແຕ່ງຕັ້ງທ່ານ ຄຳອຸ່ນ ສີວິໄລສິດ ເປັນຫົວໜ້າຫ້ອງການດັ່ງກ່າວ. ຈາກນັ້ນກໍໄດ້ມີພິທີມອບຂໍ້ຕົກລົງມະຕິ ແລະ ເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ພ້ອມດຽວກັນນີ້, ໃນພິທີຍັງໄດ້ຜ່ານຂໍ້ຕົກລົງແຕ່ງຕັ້ງທ່ານນາງ ສຸດາໄລ ມະໂນທຳ ເປັນຮອງຫົວໜ້າຫ້ອງການດັ່ງກ່າວ, ທ່ານ ຈັນທະວີ ພິມມະສອນ ເປັນຫົວໜ້າໜ່ວຍງານຄົ້ນຄວ້າສັງລວມ ແລະ ທ່ານນາງ ສົມສຸດາ ສຸວັນນະສານ ເປັນຫົວໜ້າໜ່ວຍງານບໍລິຫານການເງິນ. ໃນພິທີທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງ ແລະ ຄຳເຫັນໂອ້ລົມ ທິດຊີ້ນຳຈາກຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນເຂັມທິດຍ່າງທາງໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍວຽກງານຕ່າງໆ ຮັບໃຊ້ປະຊາຊົນພາຍໃນເມືອງສີໂຄດຕະບອງ ໃຫ້ມີປະສິດທິພາບສູງສຸດ. ຕອນທ້າຍຂອງພິທີ, ຄະນະປະທານ ແລະ ຜູ້ເຂົ້າຮ່ວມຍັງໄດ້ຮ່ວມພິທີເປີດປ້າຍຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີໂຄດຕະບອງຢ່າງເປັນທາງການ ແລະ ກໍໄດ້ມີການຢ້ຽມຊົມຫ້ອງການດັ່ງກ່າວນີ້ຕື່ມອີກນັ້ນເອງ, ທ່ານຜູ້ຊົມ. ພິທີໄດ້ຈັດຂຶ້ນໃນວັນທີ 17 ສິງຫາ 2026 ຢູ່ທີ່ສຳນັກງານປົກຄອງເມືອງຫາດຊາຍຟອງ ໂດຍການເຂົ້າຮ່ວມຂອງທ່ານ ນະຄະເສນ ສີຫາລາດ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີການຈັດຕັ້ງຕາແສງ ແລະ ບ້ານເຂົ້າຮ່ວມ. ໃນພິທີ ທ່ານ ສຸກສະຫວັນ ບຸດຕະວົງ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງຫາດຊາຍຟອງຜູ້ເກົ່າ, ທັງເປັນປະທານຄະນະກວດກາພັກ, ປະທານອົງການກວດກາລັດເມືອງຫາດຊາຍຟອງ ໄດ້ຂຶ້ນລາຍງານການເຄື່ອນໄຫວການຈັດຕັ້ງປະຕິບັດວຽກງານໂດຍຫຍໍ້ ຕະຫຼອດໄລຍະທີ່ຜ່ານມາປະຕິບັດໜ້າທີ່ຮ່ວມກັບຄະນະທີ່ຜ່ານມາ, ພ້ອມທັງໄດ້ກ່າວລາໜ້າທີ່ ອອກພັກການຮັບອຸດໜູນບຳນານຕາມລະບຽບກົດໝາຍຂອງລັດຖະກອນ. ໃນພິທີໄດ້ຜ່ານມະຕິຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 7 ເມືອງຫາດຊາຍຟອງຜູ້ໃໝ່. ພ້ອມນີ້ຍັງໄດ້ຮັບຮອງເອົາການສະເໜີແຕ່ງຕັ້ງທ່ານ ສອນປະສິດ ສຸວັນນະເມືອງ ກຳມະການພັກເມືອງ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 7 ເມືອງຫາດຊາຍຟອງ ເປັນຮອງຫົວໜ້າຄະນະສະມາຊິກສະພາປະຊາຊົນ ປະຈຳເຂດເລືອກຕັ້ງເມືອງຫາດຊາຍຟອງ. ພ້ອມທັງໄດ້ຜ່ານມະຕິວ່າດ້ວຍການສ້າງຕັ້ງຫ້ອງການ, ຮັບຮອງເອົາການສະເໜີແຕ່ງຕັ້ງທ່ານ ເສດຖາ ພຸດທະວົງ ເປັນຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງຫາດຊາຍຟອງ, ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງບຸກຄະລາກອນຂອງຫ້ອງການດັ່ງກ່າວ, ເຊິ່ງໄດ້ແຕ່ງຕັ້ງຮອງຫົວໜ້າຫ້ອງການ, ຮອງຫົວໜ້າໜ່ວຍງານ ແລະ ພະນັກງານວິຊາການ. ຈາກນັ້ນໃນພິທີກໍໄດ້ຮັບຟັງການໂອ້ລົມຂອງຄະນະປະທານ, ໂດຍຍົກໃຫ້ເຫັນພາລະບົດບາດໜ້າທີ່ຂອງຄະນະສະມາຊິກສະພາ ແລະ ທິດທາງການປະຕິບັດວຽກງານໃນຕໍ່ໜ້າ. ຕອນທ້າຍພິທີກໍໄດ້ມີການເປີດປ້າຍຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 7 ເມືອງຫາດຊາຍຟອງຢ່າງເປັນທາງການກັນດ້ວຍ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນໃນວັນທີ 18 ສິງຫາ 2026 ຢູ່ທີ່ຫ້ອງວ່າການປົກຄອງເມືອງສີໂຄດຕະບອງ, ໂດຍການເຂົ້າຮ່ວມຂອງສະຫາຍ ສົມຊາຍ ແສງປະດິດ ຮອງເລຂາພັກເມືອງ, ປະທານຄະນະກວດກາພັກ, ອົງການກວດກາລັດເມືອງສີໂຄດຕະບອງ, ມີປະທານຄະນະກຳມະການປົກຄອງຕາແສງສີໄຄ, ເລຂາພັກບ້ານ, ພ້ອມດ້ວຍສະມາຊິກພັກພາຍໃນຕາແສງສີໄຄເຂົ້າຮ່ວມ. ໃນພິທີດັ່ງກ່າວ, ສະຫາຍ ສົມຊາຍ ແສງປະດິດ ໄດ້ມີຄຳເຫັນກ່າວວ່າ, ກອງປະຊຸມໃນຄັ້ງນີ້ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ຕໍ່ການຍົກສູງຄຸນນະພາບການນຳພາຂອງພັກເຮົາໃນໄລຍະໃໝ່, ເຊິ່ງພວກເຮົາຮັບຮູ້ນຳກັນແລ້ວວ່າພັກປະຊາຊົນປະຕິວັດລາວແມ່ນກອງນຳໜ້າທີ່ມີການຈັດຕັ້ງ ແລະ ເປັນກອງເສນາທິການທາງການເມືອງອັນສູງສຸດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານ ແລະ ຂອງຊົນຊັ້ນລາວ. ຄວາມເຂັ້ມແຂງຂອງພັກບໍ່ພຽງແຕ່ຂຶ້ນກັບການກຳນົດແນວທາງການເມືອງທີ່ຖືກຕ້ອງເທົ່ານັ້ນ, ແຕ່ມັນຍັງຂຶ້ນກັບຄວາມເຂັ້ມງວດໃນການຈັດຕັ້ງປະຕິບັດກົດລະບຽບພັກ ແລະ ຄວາມເປັນເອກະພາບພາຍໃນພັກ. ເຊິ່ງໃນກອງປະຊຸມພວກເຮົາຈະໄດ້ຮ່ວມກັນຮັບຟັງ ແລະ ຄົ້ນຄວ້າສອງເນື້ອໃນເອກະສານທີ່ສຳຄັນ ຄືກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກ. ສະນັ້ນ, ເພື່ອເຮັດໃຫ້ກອງປະຊຸມບັນລຸຄາດໝາຍທີ່ວາງໄວ້ຢ່າງມີປະສິດທິຜົນສູງສຸດ, ຮຽກຮ້ອງມາຍັງບັນດາສະຫາຍຈົ່ງພ້ອມກັນເອົາໃຈໃສ່, ຍົກສູງຄວາມຮັບຜິດຊອບການເມືອງ, ຕັ້ງໃຈຕິດຕາມ, ໃຫ້ການຮັບຟັງ ແລະ ຍາດແຍ່ງເວລາອັນມີຄ່າດັ່ງກ່າວນີ້ ເພື່ອຄົ້ນຄວ້າເນື້ອໃນຈິດໃຈຂອງກົດລະບຽບພັກຢ່າງເລິກເຊິ່ງ, ກຳໃຫ້ໄດ້ບັນດາຫຼັກການ, ມາດຕະຖານ, ຂໍ້ຫ້າມ ແລະ ຈຸດທີ່ໄດ້ຮັບການປັບປຸງໃໝ່ ເພື່ອນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງ ຢູ່ຮາກຖານໜ່ວຍພັກຂອງຕົນ. ຖ້າພວກເຮົາບໍ່ກຳແໜ້ນ, ບໍ່ເຂົ້າໃຈເລິກເຊິ່ງ ແລະ ບໍ່ຈັດຕັ້ງປະຕິບັດກົດລະບຽບພັກຢ່າງເຂັ້ມງວດ, ພັກຂອງພວກເຮົາກໍບໍ່ສາມາດຮັກສາບົດບາດນຳພາໄດ້. ຄວາມສາມັກຄີພາຍໃນພັກຈະຖືກແບ່ງແຍກ ແລະ ຄວາມເຊື່ອໝັ້ນຂອງປະຊາຊົນຕໍ່ກັບພັກກໍຈະຫຼຸດໜ້ອຍຖອຍລົງ. ດັ່ງນັ້ນ, ກົດລະບຽບພັກຈຶ່ງເປັນເຂັມທິດທີ່ທຸກສະຫາຍຕ້ອງຖືເປັນບ່ອນອີງໃນ ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ວັດຈອມໄຕໃນວັນທີ 18 ສິງຫາ 2026 ນີ້, ໂດຍການເຂົ້າຮ່ວມຂອງສະຫາຍ ບຸນມີ ໄຊຍະວົງ ຮອງເລຂາພັກ, ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ມີເລຂາຄະນະບໍລິຫານງານພັກຮາກຖານຕາແສງໜອງດ້ວງ, ເລຂາພັກບ້ານ ແລະ ບັນດາສະມາຊິກພັກບ້ານທີ່ຂຶ້ນກັບເຂົ້າຮ່ວມ. ໃນວາລະກອງປະຊຸມໄດ້ຮັບຟັງການເຜີຍແຜ່ກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ເຊິ່ງບັນດາເນື້ອໃນພື້ນຖານກ່ຽວກັບປະຊາຊົນປະຕິວັດລາວ ໄດ້ກຳນົດວ່າ ພັກປະຊາຊົນປະຕິວັດລາວແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງຂັ້ນສູງສຸດຂອ ຂອງຊົນຊັ້ນກຳມະກອນ ແລະ ລະບອບປະຊາທິປະໄຕປະຊາຊົນລາວ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານບັນດາເຜົ່າຂອງຊາດລາວທັງໝົດ. ພັກປະຊາຊົນປະຕິວັດລາວສ້າງຕັ້ງຂຶ້ນໃນວັນທີ 22 ມີນາ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນດູຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນ, ເຂັ້ມແຂງຢ່າງບໍ່ຢຸດຢັ້ງ. ສຳລັບຄຳແນະນຳຂອງຄະນະຈັດຕັ້ງສູນກາງພັກ ມີຈຸດປະສົງ ແລະ ລະດັບຄາດໝາຍຄື ເພື່ອອະທິບາຍ ແລະ ແນະນຳບາງເນື້ອໃນ, ຄຳສັບ, ປະໂຫຍກຄຳເວົ້າ ທີ່ກຳນົດຢູ່ໃນລະບຽບພັກໃຫ້ມີຄວາມຈະແຈ້ງ, ເຂົ້າໃຈງ່າຍ, ເຮັດໃຫ້ຄະນະພັກ, ສະມາຊິກພັກກຳແໜ້ນຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ເປັນເຈົ້າການເຄົາລົບປະຕິບັດກົດໝາຍ, ກົດລະບຽບດັ່ງກ່າວຢ່າງເຂັ້ມງວດ, ເພື່ອຮັບປະກັນໃຫ້ກົດລະບຽບທີ່ພັກໄດ້ຈັດຕັ້ງ ໄດ້ເຜີຍແຜ່ເຊື່ອມຊຶມ ເປັນບ່ອນອີງໃຫ້ຄະນະບໍລິຫານງານແຕ່ລະຂັ້ນ ນຳໄປຈັດຕັ້ງຜັນຂະຫຍາຍ ແລະ ນຳພາການຈັດຕັ້ງປະຕິບັດ ເປັນເຈົ້າການທີ່ຖືກຕ້ອງຄົບຖ້ວນ ເປັນເອກະພາບໃນທົ່ວພັກໃຫ້ທັນເວລາທີ່ກຳນົດໄວ້. ທ່ານພັນໂທ ສຸກທອງ ວົງສາ ຫົວໜ້າດ່ານຕຳຫຼວດກວດຄົນເຂົ້າອອກເມືອງສາກົນຂົວມິດຕະພາບ 3 ໃຫ້ຮູ້ວ່າ ໃນ 6 ເດືອນຕົ້ນປີ 2026 ນີ້, ຄະນະພັກຄະນະບັນຊາໄດ້ສຸມໃສ່ເຮັດວຽກການສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດ ມີຄວາມໜັກແໜ້ນທາງດ້ານການເມືອງ, ດ້ານວຽກງານວິຊາສະເພາະກວດຄົນເຂົ້າອອກເມືອງ ແມ່ນມີຄວາມສຳຄັນຢ່າງຍິ່ງ ໃນການອຳນວຍຄວາມສະດວກໃຫ້ແກ່ການກວດກາເອກະສານເດີນທາງຂອງບຸກຄົນ, ພາຫະນະ ແລະ ສິ່ງຂອງຕ່າງໆ ໃຫ້ຖືກຕ້ອງຕາມກົດໝາຍວ່າດ້ວຍການເຂົ້າອອກ ແລະ ການຄຸ້ມຄອງຄົນຕ່າງປະເທດຢູ່ ສປປ ລາວ ຕາມດຳລັດ 643/ລບ ພ້ອມທັງເຮັດໜ້າທີ່ຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຢູ່ພາຍໃນບໍລິເວນດ່ານຢ່າງເຂັ້ມງວດ, ສາມາດກວດຄົນເຂົ້າອອກເມືອງໄດ້ທັງໝົດ 230,000 ກວ່າຄົນ, ຍິງ 85,000 ກວ່າຄົນ, ເດັກນ້ອຍ 14,000 ກວ່າຄົນ, ພາຫະນະເຂົ້າອອກທັງໝົດມີ 134,000 ກວ່າຄັນ, ເພີ່ມຂຶ້ນ 7,900 ກວ່າຄັນ. ການປະສານງານ ແລະ ການອຳນວຍຄວາມສະດວກຂອງເຈົ້າໜ້າທີ່ ຕມ ດ່ານສາກົນຂົວມິດຕະພາບ 3 ໄດ້ສຸມໃສ່ກົນໄກການປະສານງານທາງພາຍໃນ ແລະ ໜ້າດ່ານຝ່າຍໄທຢ່າງມີປະສິດທິພາບຕາມສົນທິສັນຍາທັງສອງຝ່າຍ ແລະ ບົດບັນທຶກຮ່ວມມືລາວ-ໄທ, ອຳນວຍຄວາມສະດວກໃຫ້ລົດໂຮງໝໍແຂວງຄຳມ່ວນ ໃນການຮັບສົ່ງຄົນເຈັບກໍລະນີສຸກເສີນ, ອຳນວຍຄວາມສະດວກໃຫ້ບັນດາຂະແໜງການ, ການນຳ, ຜູ້ປະກອບການ ແລະ ນັກທຸລະກິດ ເດີນທາງໄປຮ່ວມປະຊຸມຕ່າງໆ, ປະສານງານຮັບແຮງງານຄົນລາວກັບຄືນປະເທດໄດ້ 58 ຄົນ ແລະ ຮັບຄົນລາວພົ້ນໂທດກັບຄືນຈຳນວນ 18 ຄົນ. ສຳລັບທິດທາງແຜນການໃນຕໍ່ໜ້າ, ຈະສືບຕໍ່ສຶກສາອົບຮົມການເມືອງແນວຄິດ ໃຫ້ກຳລັງຕຳຫຼວດກວດຄົນເຂົ້າອອກເມືອງຢ່າງເປັນປະຈຳ, ການຈັດຕັ້ງປະຕິບັດກົດໝາຍວ່າດ້ວຍການເຂົ້າອອກເມືອງ ແລະ ດຳລັດ 643/ລບ, ດຳລັດ 21/ລບ ແລະ ຂໍ້ຕົກລົງຂອງປະທານຄະນະປົກຄອງແຂວງ ເລກທີ 240/ຄປຂ ໃຫ້ເຂັ້ມງວດ, ເພີ່ມທະວີໃນການປະສານງານກັບດ່ານເຊິ່ງໜ້າໃຫ້ລົງລຽນ ແລະ ເປັນເອກະພາບກັນ.